ຄົນ ກັບມາພົບກັບຄິນນີອີກແລ້ວເນາະ. ມື້ນີ້ຄິນນີຈະມາແນະນຳເລື່ອງຄຣີມທີ່ຄິນນີໃຊ້ປະຈຳທຸກຄັ້ງເນາະ ເວລາແຕ່ງໜ້າ ກໍຄືໂຕນີ້ນີ້ເອງ Snail Tone Up ເນາະ. ໂຕນີ້ສັບພະຄຸນກໍຄືມັນຈະເປັນໂຕປັບຜິວໜ້າໃຫ້ຜິວໜ້າເຮົາໃສຂຶ້ນ. ຈະມີອາຫານບຳລຸງຜິວໜ້າເນາະ, ຈະມີຄວາມຊຸ່ມຊື່ນ ເຮັດໃຫ້ຜິວນີ້ອ່ອນນຸ້ມ ແລ້ວກໍຈະຊ່ອຍໃນເລື່ອງຂອງບໍ່ໃຫ້ເກີດເມັດສີຜິວ ກໍຄືຈຸດດ່າງດຳ, ຝ້າ, ກະແດດນັ້ນເອງ. ແລ້ວກໍຈະເຮັດໃຫ້ຜິວໜ້າເຮົາເງົາງາມຂຶ້ນໂດຍທີ່ບໍ່ຕ້ອງແຕ່ງໜ້າເລີຍ. ເນື້ອຄຣີມຈະເປັນຈັ່ງໃດແດ່ນັ້ນ ດຽວເຮົາຈະໄປທານຳກັນເລີຍເດີ. ເຈົ້າ, ດຽວເຮົາຈະມາລອງທາ Snail Tone Up ໃຫ້ເບິ່ງເລີຍເນາະ. ໄຂອອກມາເນາະ, ໂຕນີ້ຈະເປັນເນື້ອຄຣີມຂອງມັນ. ເນື້ອຄຣີມຂອງມັນຈະເປັນສີຂາວ ແລ້ວກະມີກິ່ນຫອມອ່ອນໆເນາະ. ດຽວເຮົາຈະມາທາໃຫ້ເບິ່ງ ທາໃຫ້ເບິ່ງເບື້ອງທີ່ທາກັບບໍ່ໄດ້ທາເນາະ ໃຫ້ເຫັນເຖິງຄວາມແຕກຕ່າງເລີຍ. ເຫັນບໍ່? ໂຕນີ້ເບື້ອງທີ່ທາເນາະ ຜິວເຮົາຈະໃສຂຶ້ນ ນຽນຂຶ້ນ ວາວ ງາມເນາະ. ສ່ວນເບື້ອງນີ້ເປັນເບື້ອງທີ່ຍັງບໍ່ໄດ້ທາ ຈະເຫັນໄດ້ເຖິງຄວາມແຕກຕ່າງເລີຍເດີ. ໂຕນີ້ສາມາດໃຊ້ໄດ້ທຸກມື້ເນາະ ໃຊ້ໄດ້ທັງເຊົ້າທັງແລງ. ໂດຍສະເພາະນີ້ຕອນເຊົ້ານີ້ສຳຄັນເລີຍ ທາກ່ອນແຕ່ງໜ້າ ເຮັດໃຫ້ຜິວໜ້າເຮົານຽນດີ. ສຳລັບຄົນທາຮອງພື້ນນີ້ແນະນຳເລີຍ ທາໂຕນີ້ແລ້ວທາແປ້ງ ຫຼືບໍ່ຢາກທາແປ້ງກໍໄດ້ ມັນກໍຈະໄດ້ຜິວທີ່ໃສຂຶ້ນ ນຽນຂຶ້ນເນາະ. ດຽວຈະມາທາອີກເບື້ອງໜຶ່ງ. ທາຄໍນຳເນາະ. ເຫັນບໍ່? ແຄ່ທາອັນນີ້ກໍເຮັດໃຫ້ຜິວເຮົານຽນຂຶ້ນ. ຖ້າໃຜທີ່ບໍ່ຢາກແຕ່ງໜ້າເນາະ ກໍທາແຕ່ໂຕນີ້ເນາະ Snail Tone Up ແລ້ວກໍທາກັນແດດກັນແລ້ວເລີຍ ກໍຈະໄດ້ຜິວທີ່ຂາວນຽນໃສເປັນທຳມະຊາດແລ້ວ. ສົນໃຈຜະລິດຕະພັນນີ້ຕິດຕໍ່ໄດ້ທີ່ເພຈ Star Secret ລາວ ແລະ Kini Cosmetic ເດີ. ຈົບແລ້ວເນາະ ສຳລັບຣີວິວຄຣີມ Snail Tone Up ຂອງເຮົາ. ພົບກັນໃໝ່ໃນຄລິບໜ້າເດີ. ຢ່າລືມກົດ Subscribe. ບາຍບາຍ.